ຮາກອີ່ສັງນີ້? ຮາກຜັກກາດຕົງ. ຜັກກາດຕົງ. ເອີ ເພິ່ນເອີ້ນຜັກກາດຕົງ ພໍ່ແມ່ເພິ່ນພາເອີ້ນ. ໂອ້ ເອີ ແຕ່ວ່າຫຼາຍເຂດຫຼາຍທ້ອງຖິ່ນຊິເອີ້ນຕ່າງກັນໄປ. ຢາເຢັນເນາະ. ເອີ ເມື່ອແຊ່ໃສ່ຫຼາຍແນວໄດ້ລະຂະໜ້ອຍ. ມັນຫຍັງແດ່? ມີຮາກຜັກຫວານບ້ານ ຮາກຫຍ້າຄາ ຮາກໝາກ ຮາກພ້າວ ເຄືອໃສ່ກັນ. ຢາໂບລານ. ຮາກຫຍ້າຄັດແດ່ ຮາກຫຍ້າຄາແດ່ ຮາກໝາກແດ່ ຮາກພ້າວແດ່ ເຄືອໃສ່ ຢາເຢັນເພິ່ນວ່າ. ຄົນໄຂ້ເປັນຮ້ອນຫັ້ນ ໂຕແບບເປັນຕຸ່ມເປັນອີ່ສັງຫັ້ນນະ ຊິເອົາແບບໃດເດ? ຈັ່ງວ່າ ຂະນ້ອຍກໍບໍ່ຈັກ. ເອີ ເປັນປະເພດພວກຕຸ່ມພວກອັນນັ້ນ ຂະນ້ອຍກໍບໍ່ຈັກ. ອໍ ຢາເຢັນເນາະ. ແບບຮ້ອນນີ້ບໍ່ ຫຼືວ່າຈັ່ງໃດ? ເອີ ແບບຮ້ອນ ເປັນຮ້ອນໃນທາດໃນຂັນຫັ້ນນະ ຄົນໄຂ້ຫັ້ນ. ນີ້ເນາະ. ແມ່ນເອົາຮາກໂຕນີ້ເນາະ. ເອີ ເອົາຮາກອັນນີ້ໄປແຊ່ໃສ່ກັບຮາກຄັດ ຮາກຫຍ້າຄາ ຮາກຜັກຫວານ ຮາກຄາ ນີ້ເນາະໃບມັນ ນີ້ໃບ. ໂດຍ ເສຍດາຍແນວໄດ້ລະ ຂະນ້ອຍບໍ່ແມ່ນແຊ່ແຕ່ເພິ່ນແນວດຽວໄດ໋. ໂອ້ ຢາເຢັນ. ເປັນຢາເຢັນ ພໍ່ແມ່ເພິ່ນວ່າ ຄົນໄຂ້ ໄຂ້ລະອອກຮ້ອນນຳຕົນນຳໂຕ ຮ້ອນໃນທາດໃນຂັນຫັ້ນເພິ່ນວ່າ. ອໍ ນີ້ ຮາກກັນຕົງ. ໂດຍ. ເອີ ຊິລົງເຟສເດ້ນີ້. ທາງບ້ານອາຈານມີບໍ່ຂະນ້ອຍໂກ? ບໍ່ ຄືບໍ່ມີນະ. ບໍ່ ເນາະ. ເອີ ກັດກິນໃບມັນ.